ສຳລັບບົດນີ້ຈະເປັນບົດຮຽນຂອງນ້ອງໆຊັ້ນ ມ.3 ເນາະ, ຈະເປັນ Unit 3 ບົດທີ 3 ຫົວຂໍ້ແມ່ນ In the past ໃນອະດີດ. ບົດຮຽນທີ 1 ຂອງເຮົາແມ່ນຈະເວົ້າກ່ຽວກັບ Jennifer arrived yesterday. Jennifer ແມ່ນມາຮອດມື້ວານນີ້ແລ້ວ. ຈຸດປະສົງຂອງບົດນີ້ເນາະ ຈະບອກວ່າ In this lesson, students revise, revise ກໍຄືທວນຄືນ the past tense ປະໂຫຍກກາລະອະດີດເນາະ, ປະໂຫຍກທີ່ເປັນບອກກ່ຽວກັບອະດີດ and learn vocabulary about airports ແລະ ຮຽນຮູ້ຄຳສັບກ່ຽວກັບສະໜາມບິນ. ໂອເຄ ຂໍ້ທີ 1 ເນາະ, ຂໍ້ທີ 1 ຈະແມ່ນໝວດຂອງຄຳສັບ, ເຮົາມາເບິ່ງກັນເນາະ. ໃນນີ້ເພິ່ນໃຊ້ຄຳວ່າ customs ເນາະ, customs ກໍຄືພາສີ, ດ່ານພາສີຕ່າງໆ. ຕົວນີ້ແປວ່າ customs ເປັນພວກດ່ານພາສີເນາະ. ຕໍ່ມາແມ່ນ take a taxi, take a taxi ແປວ່າຂີ່ລົດແທັກຊີເນາະ. Take a taxi ແມ່ນຂີ່ລົດແທັກຊີ, ເພິ່ນກໍຂຽນແທັກຊີຢູ່ນີ້. Arrival, arrival ແມ່ນຂາເຂົ້າເນາະ ຫຼືວ່າການມາຮອດກໍໄດ້ arrival ຂາເຂົ້າ. Plane ເນາະ ເຮືອບິນຍົນກໍໄດ້ ເຄື່ອງບິນ. Exit ເນາະ exit ກໍທາງອອກ. Arrive ມາຮອດ, arrive ແປວ່າມາຮອດ. Land ຖ້າເປັນຄຳກິລິຍາເນາະ ຈະແປວ່າລົງຈອດຂອງ ການລົງຈອດຂອງຍົນ ນີ້ກໍແປວ່າ landing, land. Crowded, crowded ແປວ່າແອອັດເນາະ ຫຼືວ່າແໜ້ນຫຍັງປະມານນີ້ ແອອັດ. Catch ຂຶ້ນລົດ ຂຶ້ນຍົນ catch, catch up ຫຍັງມາ ຂຶ້ນລົດຂຶ້ນຍົນ. Catch ເສີຍໆ ແປວ່າຈັບເນາະ ແປວ່າຂຶ້ນລົດຂຶ້ນຍົນໄດ້ ມັນຕ້ອງມີອີກຕົວໜຶ່ງ ແປວ່າຈັບເອົາເນາະ catch. Departure, departure ແມ່ນຂາອອກ ໂອເຄ ຂາອອກ ຫຼືວ່າອອກເດີນທາງນີ້ departure. Immigration, immigration ກໍຄືບ່ອນກວດຄົນເຂົ້າເມືອງ. ຖ້າໃນສະໜາມບິນ ຫຼືວ່າໃນດ່ານຕ່າງໆ ເຮົາຈະມີເອີ້ນວ່າ immigration ຈະເປັນບ່ອນກວດຄົນເຂົ້າເມືອງ. Information, information ກໍຄືບ່ອນສອບຖາມຂໍ້ມູນ ໂອເຄ ຫຼືວ່າຂໍ້ມູນຂ່າວສານ. Customs officer ກໍຄືເຈົ້າໜ້າທີ່ພາສີເນາະ ເຈົ້າໜ້າທີ່ພາສີ. Immigration officers ຄືເຈົ້າໜ້າທີ່ກວດຄົນເຂົ້າເມືອງ. ໃນນີ້ຈະເປັນຄຳສັບທີ່ຄ່ອນຂ້າງສູງພໍສົມຄວນໃນຊັ້ນ ມ.3 ໃນຕົວນີ້. ຕໍ່ມາເນາະ listen and repeat ກໍຄືຟັງແລ້ວກໍເວົ້າຕາມຄູສອນ. Say and point ຂໍ້ທີ 3 ແມ່ນ say and point ແລ້ວກໍເວົ້າ ແລ້ວກໍຊີ້ ແລ້ວກໍເວົ້າເນາະ say ແລ້ວກໍເວົ້າ ແລ້ວກໍຊີ້ໃສ່ໃນຮູບພາບນັ້ນ. Take turns to say and point to the pictures ປ່ຽນກັນເນາະ ເວົ້າແລ້ວກໍຊີ້ໃສ່ຮູບພາບ. ໃນສະໄໝແຕ່ກີ້ເນາະ ການເດີນທາງໂດຍ ອາຈານຂໍຣີວິວໜຶ່ງ ສະໄໝແຕ່ກີ້ເມື່ອ 20-30 ປີກ່ອນ ຫຼືວ່າ 40 ປີກ່ອນ ປຶ້ມພວກນີ້ຖືກສ້າງຂຶ້ນ ແມ່ນການເດີນທາງນີ້ມັນຈະເປັນເລື່ອງທີ່ແບບວ່າຫຍຸ້ງຍາກຫຼາຍ ບໍ່ສະດວກສະບາຍຄືໃນສະໄໝປັດຈຸບັນນີ້ ເຊິ່ງຜູ້ຄົນແມ່ນລຶ້ງເຄີຍຊິນເຄີຍກັນໄປແລ້ວ. ມາເບິ່ງເນາະ take turns ໃນຕົວນີ້ບອກວ່າ A ບອກວ່າ says immigration ກໍຊີ້ໃສ່ຮູບຕົວໃດດີ? Immigration, here we go, which one? Oh, here, this one ຮູບນີ້. Point to immigration sign ເນາະ ປ້າຍ ຊີ້ໃສ່ປ້າຍຕົວນີ້. Planes ເນາະ ກໍຄື planes ກໍຄືເຄື່ອງບິນ ກໍຊີ້ໃສ່ຮູບເຄື່ອງບິນ ໜຶ່ງ ສອງ ສາມ ສີ່ ນີ້. ມີຫຍັງອີກ? ຂາອອກເດ້ departure ກໍຊີ້ໃສ່ນີ້ departure ຍ່າງອອກໄປ. ພາສີໜ້າຈະບໍ່ແມ່ນຕົວນີ້ເນາະ ຈະເປັນກວດຄົນເຂົ້າເມືອງ ຈະເປັນ officer. ມາເບິ່ງໄວຍາກອນອັນນີ້ ບໍ່ມີບົດອ່ານໃຫ້ເລີຍຫວາ ດຽວເຂົ້າມາໄວຍາກອນເລີຍ. ອະທິບາຍໄວຍາກອນຂໍ້ທີ 4 ແມ່ນ grammar notes ກໍຄືກ່ຽວກັບ ອະທິບາຍກ່ຽວກັບໄວຍາກອນ ເປັນ past simple ເນາະ ກ່ຽວກັບອະດີດເນາະ spelling for regular verbs ເນາະ ການສະກົດຄຳສຳລັບຄຳກິລິຍາທີ່ປົກກະຕິ regular ແປວ່າປົກກະຕິ ຄຳກິລິຍາທີ່ປົກກະຕິ. ຕົວນີ້ເພິ່ນໃຊ້ບອກວ່າ the normal rule are to add ed. ເມື່ອວ່າຕາມປົກກະຕິແລ້ວແມ່ນ ກົດທົ່ວໄປແລ້ວແມ່ນ ຖ້າວ່າເປັນຄຳກິລິຍາທີ່ເປັນອະດີດ ແມ່ນເຮົາຕື່ມ ed ເຂົ້າໄປເລີຍ. ຕົວຢ່າງ work ກໍເປັນ worked ເນາະ ບໍ່ແມ່ນ work it ອ່ານວ່າ worked. Start, started ປະມານນີ້. ຖ້າວ່າເນາະ if the verb ends in e, add d ຖ້າວ່າຄຳກິລິຍາທີ່ລົງທ້າຍດ້ວຍ e ເນາະ ໃຫ້ຕື່ມ d ເຂົ້າໄປເລີຍ. ຕົວຢ່າງວ່າ leave ກໍເປັນ leaved, love ກໍເປັນ loved ເນາະ ຈະເປັນແນວນີ້. ບາດນີ້ຂໍ້ B ມັນບອກວ່າ ອັນນີ້ເພິ່ນຈະບອກວ່າ if the verb has only one syllable and ends with one vowel. ອັນນີ້ບອກວ່າຖ້າຫາກວ່າຄຳກິລິຍາເນາະ ຖ້າຫາກວ່າມັນມີ syllable ມີພະຍາງດຽວ and ends ເນາະ ແລະ ສິ້ນສຸດດ້ວຍສຽງສະຫຼະສຽງດຽວ and one consonant ແລະ consonant ແມ່ນພະຍັນຊະນະດຽວ ສຽງສະຫຼະສຽງດຽວ ແລະ ພະຍັນຊະນະດຽວ double the final consonant ແມ່ນໃຫ້ຕື່ມເນາະ ຕົວພະຍັນຊະນະ ຕື່ມອີກຕົວໜຶ່ງເນາະ ຕົວທ້າຍອີກຕົວໜຶ່ງ before adding ed ກ່ອນທີ່ຈະຕື່ມ ed. ຕົວຢ່າງນະ ຄຳວ່າ stop ເນາະ ເຮົາກໍຕື່ມ p ເຂົ້າໄປ ເປັນ stopped ອອກສຽງ t ເນາະ stopped ບໍ່ແມ່ນ stop it ເນາະ. Plan ເນາະ ການວາງແຜນ ເຮົາກໍໃຊ້ຄຳວ່າ planned ເນາະ ບໍ່ແມ່ນ plan it ເນາະ ອັນນີ້ອ່ານວ່າ planned ກໍຄືການວາງແຜນ. ຂໍ້ C ຂໍ້ C ເພິ່ນບອກວ່າ if the verb ends in consonant y, change y to ied. ຖ້າຫາກວ່າຄຳກິລິຍາເນາະ ລົງທ້າຍດ້ວຍ y ໃຫ້ປ່ຽນ y ເປັນ ied ເລີຍ. ລົງທ້າຍດ້ວຍ y ເນາະ consonant y, consonant, in consonant y ບໍ່ແມ່ນນັ້ນຫວາ ບໍ່ແມ່ນພະຍັນຊະນະບໍ ບໍ່ແມ່ນ vowel ບໍ? ຖ້າຄຳສະຫຼະລົງທ້າຍດ້ວຍສຽງ consonant y ນີ້ຜິດເດ້ນີ້ ອາຈານຄິດວ່າໜ້າຈະແມ່ນ vowel y ເພາະວ່າ study ເນາະ d ຈະເປັນສະຫຼະ e ເດ້ ຕ້ອງຕື່ມ ed ເຂົ້າໄປ. ຕົວຢ່າງ study ກໍເປັນ studied, carry ເປັນ carried ເນາະ ຕົວນີ້. ອັນນີ້ເພິ່ນອາດຈະໃສ່ຄຳວ່າ consonant ນະ ຜິດ ໃສ່ຄຳວ່າ vowel ເພາະວ່າ consonant ແປວ່າ ມີຫຍັງເກາະ ພະຍັນຊະນະເນາະ vowel ແປວ່າສະຫຼະ. ໂອເຄ ບາດນີ້ຕໍ່ໄປເນາະ past simple irregular verb ຕົວນີ້ past simple ເນາະ ທີ່ເປັນຄຳກິລິຍາປົກກະຕິ. Look at the irregular verb list on page 39. ອັນນີ້ເພິ່ນຈະໃຫ້ໄປເບິ່ງໃນໜ້າທີ 39 ເນາະ ມັນຈະມີຄຳກິລິຍາທີ່ເປັນ irregular verb ໃນໜ້າທີ 39. ອັນນີ້ໜ້າທີ 28 ເນາະ. ຂໍ້ທີ 5 ບອກວ່າ match ເນາະ ຈັບຄູ່ match the present with the past forms of the verb as the example. ອັນນີ້ໃຫ້ຈັບຄູ່ຊື່ເນາະ ຄຳກິລິຍາຕົວໃດທີ່ເປັນອະດີດ ເຮົາກໍຂີດໃສ່. Arrive ເນາະ ມາຮອດກໍເປັນ arrived. Land, land ນີ້ຈະເປັນວ່າລົງຈອດ ຍົນລົງຈອດ ເຮົາກໍໃຊ້ຄຳວ່າ landed ອັນນີ້ອ່ານວ່າ landed. Go ເນາະ ເປັນຄຳວ່າ went. Get, got. Catch ເນາະ ຈັບເອົາ caught. Sing, sang ຢູ່ໃສ? ໂອເຄ sang. Ride, rode. Take, took. ໂອເຄ ຢູ່ນີ້. ໂອເຄ ບັດນີ້ມາເບິ່ງຂໍ້ທີ 6. ສຳລັບຂໍ້ທີ 6 ແມ່ນ listen and complete ເນາະ ຟັງແລ້ວກໍເຮັດໃຫ້ບົດອ່ານນີ້ສົມບູນ. Listen to the teachers and fill in the missing words. ໃຫ້ຟັງຄູສອນເນາະ ແລ້ວກໍຕື່ມໃສ່ຄຳສັບທີ່ມັນຫາຍໄປ. ເລີ່ມເລີຍເນາະ ເປັນ yesterday ມື້ວານນີ້ Wattay Airport ມື້ວານນີ້ Wattay Airport was quite crowded. ອາຈານຄິດວ່າໜ້າຈະແມ່ນ crowded ເນາະ ແອອັດເນາະ ຄ່ອນຂ້າງ ມື້ວານນີ້ເນາະ ວັດໄຕ ສະໜາມບິນວັດໄຕເນາະ ແມ່ນຄ່ອນຂ້າງແອອັດເນາະ quite crowded. Crowded ນີ້ແມ່ນສະກົດເນາະ C R O W N D E D maybe ແມ່ນບໍ່? ເບິ່ງ crowded ໃນນີ້ ເບິ່ງບົດເຮົາ ໂອເຄເນາະ W D E D. When in the morning flight from Bangkok crowded when in the morning ເມື່ອໃນຕອນເຊົ້າເນາະ crowded ເມື່ອໃນຕອນເຊົ້າ. Morning flight ເນາະ when ເມື່ອຖ້ຽວບິນຕອນເຊົ້າຈາກບາງກອກ arrive ເນາະ ນີ້ເຮົາກໍໃຊ້ຄຳວ່າ arrived ມາຮອດ ໃສ່ W ບໍ່ແມ່ນ W, A double R I V E D, arrived. The plane around, the plane land ນີ້ໃຊ້ຄຳວ່າ landed ເນາະ ໃຊ້ຄຳວ່າ landing ລົງຈອດ ນີ້ເຮົາໃຊ້ຄຳວ່າ L A N D E D, landed around 11:45 AM. ຕົວນີ້ຖ້າວ່າເຮົາອ່ານ ເຮົາຈະບໍ່ແມ່ນ 12 to 15 to 12 ບໍ່ແມ່ນ 12 ໂມງຍັງ 15 ເດີ. ເວລາເຮົາເວົ້າຕົວນີ້ຈະບໍ່ແມ່ນ 12 ໂມງຍັງ 15. ຖ້າເປັນຕົວເລກໃນສະໜາມບິນ ເຮົາຈະເວົ້າເປັນຕົວເລກໂດຍກົງເລີຍ ຄື 11:45 ເນາະ 11:45 AM ມັນຈະເຂົ້າໃຈງ່າຍກວ່າ. First, Jennifer and her family ທຳອິດ Jennifer ແລ້ວກໍຄອບຄົວຂອງລາວ to immigration to show their passports. ຕົວນີ້ family ເນາະ ຕົວນີ້ເຮົາກໍໃສ່ຄຳວ່າ ອາຈານກໍບໍ່ຮູ້ຄືກັນເນາະ first to ອັນນີ້ເບິ່ງມີຄຳສັບໃຫ້ບໍ່? Go ເນາະ went to ອັນນີ້ເຮົາໃຊ້ຄຳວ່າ went ເນາະ went to the immigration to show their passport and then they went to ອັນນີ້ໃຊ້ຄຳວ່າ went to passport ນະ ເປັນ to custom ກໍໄປສູນສຸນລະກອນເນາະ ສູນພາສີເປັນ custom, customs. 20 minutes later 20 ນາທີຜ່ານໄປ ຕໍ່ມາ they, their suitcase ອັນນີ້ໃຊ້ຄຳວ່າ they took ເນາະ T O O K, their suitcase and ອັນນີ້ແມ່ນ take a taxi to their new house ເນາະ ແລ້ວກໍ take a taxi ກໍແມ່ນໃຊ້ຄຳວ່າ took a taxi ແລ້ວກໍຂຶ້ນລົດແທັກຊີເນາະ ໄປເຮືອນໃໝ່ຂອງພວກເຂົາ. Their house is in ສີສະຫວ່າງວົງ village ບ້ານໃໝ່ຂອງພວກເຂົາແມ່ນຢູ່ບ້ານສີສະຫວ່າງວົງ next to ສົມພອນ house ໃກ້ກັບເຮືອນຂອງສົມພອນ in ວຽງຈັນ I think ຄິດວ່າຢູ່ໃນວຽງຈັນເນາະ capital. ໂອເຄ ນັ້ນຄືທັງໝົດເນາະ. ອາຈານຫວັງວ່າອາຈານຄົງຈະເວົ້າຖືກເນາະໃນຕົວນີ້ ເພາະວ່າເພິ່ນບໍ່ມີໝວດຂອງຄຳສັບມາໃຫ້ເລືອກເຂົ້າໃນນີ້ເດ້. ມັນຈະຄ່ອນຂ້າງຫຍຸ້ງຍາກສັບສົນໜ້ອຍໜຶ່ງຖ້າບໍ່ມີມາ. ບັດນີ້ມາເບິ່ງຂໍ້ທີເຈັດ ຈະແມ່ນ ask and answer ກໍຖາມແລ້ວກໍຕອບ. Use the question words ໃຫ້ນຳໃຊ້ຄຳກະລິຍາ ເປັນປະໂຫຍກຄຳຖາມ ຄຳທີ່ເປັນຄຳຖາມ. ມີຫຍັງແດ່? What ແມ່ນຫຍັງ? Why ຍ້ອນຫຍັງ? Where ເມື່ອໃດ? When Where ຢູ່ໃສ? When ເມື່ອໃດ? How ແນວໃດ? And who ເນາະ ໃຜ? To ask your partner ເພື່ອຖາມຄູ່ຂອງເຈົ້ານະ about the text ເນາະ ກ່ຽວກັບບົດຄວາມ ບົດເລື່ອງ in exercise 6. ໂອເຄ ເພື່ອຖາມບົດເລື່ອງໃນກິດຈະກຳຂໍ້ທີຫົກ. ອັນນີ້ກໍຖາມວ່າ What time did the plane land at ວັດໄຕ airport? ຍົນເນາະ ລົງຈອດຕອນຈັກໂມງ? B ກໍຈະຕອບວ່າ at 11:45 AM. ບັດນີ້ຄຳແນະນຳຂອງເພິ່ນບອກວ່າ you can use some of these idea for your questions. ໂອ້ ຕົວນີ້ຍາກຫຼາຍເນາະ. ແຕ່ຖາມວ່າຂໍ້ທີເຈັດນີ້ໃຫ້ໃຊ້ຄຳຖາມເອງເນາະ ສ້າງຄຳຖາມເອງນີ້ ອາຈານຄິດວ່າຍາກເນາະ ສຳລັບນັກຮຽນ. ຖ້າວ່າເຮົາຢາກວັດນັກຮຽນເນາະ ໃນຂໍ້ນີ້ຢາກວັດ ໜຶ່ງ ເຮົາຕື່ມມັນກໍຍາກແລ້ວເນາະ ເປັນກິດຈະກຳໜຶ່ງແລ້ວ. ອັນທີສອງມາແລ້ວ ໃຫ້ສ້າງຄຳຖາມແນວນີ້ອີກເນາະ ນັກຮຽນຈະສັບສົນແນ່ນອນວ່າ ນີ້ຈຸດປະສົງຂອງບົດນີ້ເພື່ອໃຫ້ຫຍັງແທ້ໆ ແລະ ຢາກພັດທະນາທັກສະໃນດ້ານໃດ ໃຫ້ອ່ານເພື່ອຄວາມເຂົ້າໃຈບໍ່ ຫຼືວ່າໄວຍາກອນບໍ່ ຫຼືວ່າແນວໃດກັນແທ້. ອັນນີ້ກໍຈະໃຊ້ຄຳວ່າ Why did Jennifer come? ເປັນຫຍັງ Jennifer ຈຶ່ງມາລາວ? ເຊິ່ງວ່າຕົວນີ້ມັນບໍ່ມາ ມັນບໍ່ກ່ຽວຂ້ອງກັບບົດອ່ານໃນຕົວນີ້ເດີ. Why did Jennifer come? ເພາະວ່າບົດອ່ານນີ້ມັນບໍ່ໄດ້ບອກເນາະ. How did Jennifer travel? Jennifer ເດີນທາງແນວໃດຫັ້ນນະ? ເພາະວ່າຄຳຖາມມັນສາມາດສ້າງໄດ້ຫຼາກຫຼາຍເລີຍເນາະ. ອັນນີ້ກໍບໍ່ໄດ້ເວົ້າກ່ຽວກັບຕົວຂອງ Jennifer ເລີຍ ແຕ່ວ່າຈະເວົ້າກ່ຽວກັບ ເລີ່ມຕົ້ນແມ່ນວັດໄຕ Airport ເນາະ ແຕ່ວ່າ Jennifer ຢູ່ທາງລຸ່ມພີ້. ກໍຄ່ອນຂ້າງສັບສົນພໍສົມຄວນ. Who arrived at ແມ່ນໃຜມາເຖິງເນາະ. According to ເຮົາຕ້ອງໃສ່ວ່າອີງໃສ່ບົດເລື່ອງເນາະ ແມ່ນໃຜມາຮອດສະໜາມບິນ ຄອບຄົວໃຜມາຮອດສະໜາມບິນ ເຮົາຈະວ່າແບບຊີ້. ເອົາ ໂຕນີ້ຄ່ອນຂ້າງຂ້າມກໍໄດ້ເນາະ ຍາກພໍສົມຄວນ ຍາກຫຼາຍ. ຂໍ້ທີ 8 ແມ່ນ write ເນາະ ຂໍ້ທີ 8 write one or two paragraph about what you did yesterday. ໂອ້ ມັນຄົນບໍ່ ໃຫ້ຂຽນກ່ຽວກັບເລື່ອງເນາະ ສິ່ງທີ່ເຈົ້າໄດ້ເຮັດໃນມື້ວານນີ້. ອາຈານວ່າມັນບໍ່ມີຕົວຢ່າງໃຫ້ເບິ່ງເລີຍເດ້. ອັນນີ້ຕົວຢ່າງມັນກໍບໍ່ໃກ້ຄຽງກັບສິ່ງທີ່ວ່າເຮົາເຮັດໃນອະດີດ ດຽວມາໃຫ້ຂຽນເລີຍນີ້ນະ. ມັນບໍ່ມີຕົວຢ່າງທີ່ເປັນແບບວ່າເປັນ model ໃຫ້ນັກຮຽນອ່ານເລີຍ ແລະ ໃຫ້ມາຂຽນແບບຊີ້ນະ ຍາກເດ້ອາຈານເນາະ ນັກຮຽນຈະຂຽນຍາກຫຼາຍ. ເພາະວ່າມື້ວານນີ້ຂ້ອຍໄດ້ໄປ, ມື້ວານນີ້ຂ້ອຍກິນເຂົ້າ, ມື້ວານນີ້ຂ້ອຍໄປໂຮງຮຽນ, ມື້ວານນີ້ຂ້ອຍອ່ານໜັງສື, ມື້ວານນີ້ຂ້ອຍໄປຊື້, ມື້ວານນີ້ຂ້ອຍໄປຫຼິ້ນກັບໝູ່, ມື້ວານນີ້ຂ້ອຍເຮັດນັ້ນເຮັດນີ້. ມັນຕ້ອງມີຕົວນີ້ຂຶ້ນມາກ່ອນ. ເຮົາຕ້ອງໃຊ້ຄຳວ່າມື້ວານນີ້ເນາະ ເປັນກຸນແຈ ເພື່ອເຊື່ອມຕໍ່ປະໂຫຍກ. ນີ້ຄືການນຳໃຊ້ verb ເປັນຮູບແບບນີ້. ອັນນີ້ຖ້າມາແບບຊີ້ເນາະ ເປັນແບບຊີ້ນີ້ ນັກຮຽນງົງເນາະ ບໍ່ເຂົ້າໃຈ. ໂອເຄ ບອກວ່າໃຫ້ຂຽນເປັນ paragraph ອີກເນາະ ຍາກເນາະ ຂຽນເປັນ paragraph. ຢ່າງໜ້ອຍຂຽນເປັນປະໂຫຍກກ່ອນເນາະ sentence ກ່ອນ paragraph. What you did yesterday ເນາະ ສິ່ງທີ່ເຈົ້າໄດ້ເຮັດມື້ວານນີ້. Use your own ideas ເນາະ ໃຫ້ໃຊ້ກ່ຽວກັບຄວາມຄິດຂອງເຈົ້າເອງ or some of the following ideas ຫຼືວ່າໄອເດຍທີ່ມາຈາກຂ້າງລຸ່ມນີ້. ຕົວຢ່າງເນາະ Yesterday I got up early. ມື້ວານນີ້ຂ້ອຍຕື່ນນອນແຕ່ເຊົ້າ. ໂອເຄ what ຕ້ອງຖາມວ່າເຮົາກິນຫຍັງແດ່ຕອນເຊົ້າ breakfast, for breakfast. Yesterday I didn't eat breakfast. ມື້ວານນີ້ຂ້ອຍບໍ່ໄດ້ກິນເຂົ້າເຊົ້າ. Lessons, school. Yesterday I didn't go to school because Saturday. Yesterday was Saturday. ມື້ວານນີ້ບໍ່ໄດ້ໄປໂຮງຮຽນເນາະ ເພາະວ່າມື້ວານນີ້ເປັນວັນອາທິດ. Friends. Yesterday I hang out with friends. ມື້ວານນີ້ກໍໄປຫຼິ້ນກັບໝູ່. Lessons. ຫຼືວ່າ I called to my friends. Lessons. Yesterday I reviewed my old lesson. ມື້ວານນີ້ກໍທວນຄືນບົດຮຽນເກົ່າກໍໄດ້. Sports ອື່ນໆເນາະ ຕ່າງໆ ກໍແລ້ວແຕ່ຂຽນໃສ່. ໂອເຄ ບັດນີ້ຂໍ້ທີ່ ເບິດລະສຳລັບບົດຮຽນບົດນີ້ເນາະ. ກໍເປັນບົດຮຽນທີໜຶ່ງເນາະ ທີ່ຄ່ອນຂ້າງສັບສົນພໍສົມຄວນເນາະ ໃນນີ້. ເປັນຈັ່ງໃດກໍໃຫ້ຄູເນາະ ເອົາ ພະຍາຍາມ ຖ້າວ່າເຮົາຈະສອນບົດນີ້ແທ້ໆເນາະ ຂໍແນະນຳຄືໜຶ່ງ ເລື່ອງຂອງຄຳ ການໃຊ້ຄຳກິລິຍາທີ່ໃຊ້ໃນອະດີດເນາະ ໃຫ້ນັກຮຽນໄປເລົ່າໃນຄຳກິລິຍາເນາະ ປັດຈຸບັນ ອະດີດເນາະ. ຢ່າງໜ້ອຍຕ້ອງໄດ້ຮູ້ຄຳສັບພື້ນຖານ ຕົວຢ່າງວ່າ ກິນແມ່ນຫຍັງເນາະ eat ate ເນາະ do did ເນາະ work worked ເນາະ ປະມານນີ້. ຕ້ອງໄປຮຽນຄຳສັບເຫຼົ່ານີ້ກ່ອນ. ຫຼັງຈາກນັ້ນຈຶ່ງພານັກຮຽນເນາະ ມາສ້າງປະໂຫຍກໂດຍໃຊ້ຄຳວ່າ yesterday, a few days ago ຫຼືວ່າ last month, last year ຫຍັງປະມານນີ້ເຂົ້າໄປເນາະ ເປັນຄີເວີດເພື່ອໃຫ້ນັກຮຽນຮູ້ຈັກວ່າ ນີ້ອະດີດເຮົາໃຊ້ແນວນີ້ເດ້ເນາະ. ຖ້າຈະສອນໄວຍາກອນຈະເປັນຮູບແບບນັ້ນ. ໂອເຄ.